ໂອ້ ງາມ. ໄປຈັກໄມ້ແລ້ວ? ສອງອໍເດີເດີເນາະ ສອງໄມ້ເນາະ ວິນງາມໆເລີຍ. ເອົ້າ ໂອ້ ອໍເດີນີ້ບໍ່ໄດ້ຕິ. ມັນບໍ່ງາມນະຈານ. ໂອ້ ວິນງາມໆວ່າຊັ້ນ ເວົ້າບໍ່ທັນສຸດຄວາມຊ້ຳ ຫາຍແວັບເລີຍ. ປັບເງິນດູເນາະ ອໍເດີນີ້ຕາມຂາຍບາດນີ້. ອໍເດີມື້ກີ້ນີ້ມັນເປັນໄປໄດ້ຈັ່ງໃດ? ໂອ້ ມັນຄືເຮັດກັນຄັກແທ້ວະ ແວັບເລີຍມື້ກີ້ນີ້ເນາະ ແວັບເລີຍ. ໂອ້ ວ່າຊິເອົາຈັກ 10 ໄມ້ຕິດຊັ້ນດອກ. ໂອ້ ໂອເຄ ບໍ່ເປັນຫຍັງ ມາ ອໍເດີນີ້ວິນງາມໆ ທຸກຄົນເນາະ. ເອົ້າ ໂອ້ ງາມແລ້ວບໍ່ອາຈານ? ງາມເລີຍບາດນີ້ ໂອ້ ງາມໃສ່ເລີຍບາດນີ້ເນາະ. ມັນບໍ່ແມ່ນລະຕິນີ້. ໂອ້ໂຫ ວິນງາມໆວ່າຊັ້ນ. ຮອບຕອນບ່າຍໂມງເນາະ ບ່າຍ 1 ໂມງ ມາ. ໂອ້ ມັນຄືມາຈົ່ງໄຊໄວ້ຍາວແທ້ລະ. ບາດນີ້ນີ້ເລີ່ມສະວິງແລ້ວບໍ່ ຫຼືວ່າຈັ່ງໃດເນາະ? ຕາມທີ່ເບິ່ງແທ່ງທຽນເດີທຸກຄົນເດີ ສັງເກດເບິ່ງດີໆເນາະ ເປັນແທ່ງທຽນໂດຈິຈັ່ງຊີ້ນີ້ເນາະ ອັນຕະລາຍຢູ່ໃດ໋ເນາະ ອັນຕະລາຍຢູ່ໃດ໋. ໂອເຄ ຫຼັກໆເນາະ ເຮົາກະອາໄສໃນການເດີນເງິນເນາະ ການບໍລິຫານຕົ້ນທຶນເນາະ. ໂອ້ ຄ່ອນຂ້າງທີ່ຈະສະວິງແຮງເນາະທຸກຄົນເນາະ ດອດຄອຍບາດນີ້. ໂອ້ ພໍດີວ່າມັນຜ່ານຊ່ວງທີ່ມັນງາມມາແລ້ວທຸກຄົນເນາະ ຊ່ວງນີ້ກາບງາມ ບໍ່ສະວິງເນາະ ແທ່ງທຽນຄັກເນາະ ມັນກໍເລີ່ມມາສະວິງເນາະ ມັນຈະເປັນລັກສະນະແບບນັ້ນເນາະ. ໂອເຄ ມາທຸກຄົນເນາະ ສຳລັບຮອບນີ້ກະຄືເກົ່າເນາະ ເຮົາກະມາເທຣດສົດໆເນາະ ວິເຄາະກາບໃຫ້ທຸກຄົນເບິ່ງເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ມີງົບມີຫຍັງຢາກເທຣດຕາມ ກະຕາມໄດ້ສ່ວນໄດ້ທຸກຄົນເນາະ ບໍລິຫານທຶນຂອງຕົນເອງ. ມາ ດຽວເຮົາມາເບິ່ງນຳກັນ. ສຳລັບອໍເດີແລກເນາະ ຂ້ອຍຈະໄປຢູ່ທີ່ 20 ຫຼຽນເນາະ ຕົ້ນທຶນ 500 ຫຼຽນເນາະ 50 ເປີເຊັນກະ 50 ຫຼຽນເນາະ. ເອີຍ ບໍ່ແມ່ນ ເວົ້າຜິດທຸກຄົນເນາະ 10 ເປີເຊັນກະ 50 ຫຼຽນເນາະ. ໂອ້ 10 ເປີເຊັນກະ 50 ຫຼຽນເນາະ 20 ເປີເຊັນກະ 100 ຫຼຽນເນາະ. ມາ ໂອເຄ ລົງມາລັກສະນະແບບນີ້. ໂອເຄທຸກຄົນເນາະ ອໍເດີແລກເດີ ຂ້ອຍຈະຕາມຊື້ເລີຍ ມາ ຕາມຊື້ຂຶ້ນໄປກ່ອນເນາະ ເພາະສັງເກດເຫັນເນັດວອລຸ່ມຊິລົງມາເນາະ ແລ້ວກະແທ່ງທຽນມັນລົງມາຍາວຈັ່ງຊີ້ນີ້ ມີໂອກາດພັກໂຕຂຶ້ນໄປຂຽວກໍໄດ້ເນາະ. ຖ້າວ່າແຮງຂາຍບໍ່ລົງມາແຮງອີ່ຫຼີໄດ໋. ມາ ອໍເດີແລກແຮງໝານບໍ່? ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້. ມາ ດຽວມາເບິ່ງນຳກັນ ອໍເດີນີ້ວ່າມັນຊິພັກໂຕໄດ້ບໍ່? ສາມແທ່ງທຽນແດງທີ່ຜ່ານມາມັນກໍຕ້ອງພັກໂຕງາມໆເນາະ. ໂອເຄ ງາມຫຼາຍ ອໍເດີແລກແຮງໝານ. ໂອເຄ ສຽງດັງຟັງຊັດເນາະ. ມາ ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ຫຼັກໆກໍເນັ້ນເລື່ອງການບໍລິຫານທຶນເນາະ ຄູນເງິນໃຫ້ໄດ້ຫຼາຍໄມ້ ຈະເປັນການດີເດີເນາະ. ຄູນໃຫ້ໄດ້ 10 ໄມ້ນີ້ແຮງດີເນາະ ຖ້າວ່າເຮົາມີງົບຫຼາຍ. ໂອເຄ ອໍເດີນີ້ ໂອເຄ ທຸກຄົນເນາະ. ມາ ອໍເດີນີ້ຈະຕາມຊື້ບາດໜຶ່ງເດີ. ອໍເດີນີ້ນີ້ ເນັດວອລຸ່ມຊີ້ລົງເນາະ ເນັດວອລຸ່ມຊີ້ລົງ. ດຽວລອງເບິ່ງເນາະ ອໍເດີນີ້ນີ້ສ່ຽງຢູ່ເນາະ. ຖ້າວ່າມັນປິດເຕັມນີ້ຂ້ອຍຈະຂາຍໄດ໋ເນາະ ແຕ່ວ່າມັນຈົ່ງໄຊໄວ້ຍາວຈັ່ງຊີ້ນີ້ ຢ້ານມັນຂຶ້ນໄປເກັບເອົາໄຊມັນເນາະ ກໍເລີຍຕາມຊື້ຂຶ້ນໄປເນາະ. ໂອເຄ ມາ ຂຶ້ນມາຕາມທີ່ເຮົາວິເຄາະໄວ້ເລີຍ ເຫັນບໍ່? ໂອ້ ງາມ. ໄປຈັກໄມ້ແລ້ວ? ສອງອໍເດີເດີເນາະ ສອງໄມ້ເນາະ ວິນງາມໆເລີຍ. ເອົ້າ ໂອ້ ອໍເດີນີ້ບໍ່ໄດ້ຕິ. ມັນບໍ່ງາມນະຈານ. ໂອ້ ວິນງາມໆວ່າຊັ້ນ ເວົ້າບໍ່ທັນສຸດຄວາມຊ້ຳ ຫາຍແວັບເລີຍ. ບໍ່ໄດ້ ບໍ່ໄດ້ ເຮັດກັນຄັກໂພດ ປູ້ ທຸກຄົນເນາະ. ໂອ້ຍ ເອົ້າ ປັບເງິນທຸກຄົນເນາະ ອໍເດີນີ້ຕາມຂາຍບາດນີ້. ອໍເດີມື້ກີ້ນີ້ມັນເປັນໄປໄດ້ຈັ່ງໃດ? ມາທຸກຄົນເນາະ ອໍເດີນີ້ແທ່ງທຽນຂຽວຂຶ້ນມາສູງຈັ່ງຊີ້ນີ້ ມີໂອກາດສະຫຼັບລົງມາແດງໄດ້ເນາະ ເພາະວ່າຢູ່ໆແລ້ວມັນຂຶ້ນມາສູງເນາະ ເພາະວ່າແທ່ງທຽນນີ້ກໍເປັນແດງກ່ອນໜ້າຫັ້ນເນາະ. ໂອ້ ມັນຄືເຮັດກັນຄັກແທ້ວະ ແວັບເລີຍມື້ກີ້ນີ້ເນາະ ແວັບເລີຍ. ໂອ້ ວ່າຊິເອົາຈັກ 10 ໄມ້ຕິດຊັ້ນດອກ. ໂອ້ ໂອເຄ ບໍ່ເປັນຫຍັງ ມາ ອໍເດີນີ້ວິນງາມໆ ທຸກຄົນເນາະ. ເອົ້າ ໂອ້ ງາມແລ້ວບໍ່ອາຈານ? ງາມເລີຍບາດນີ້ ໂອ້ ງາມໃສເລີຍບາດນີ້ເນາະ. ມັນບໍ່ແມ່ນລະຕິນີ້ ໂອ້ໂຫ ວິນງາມໆ ວ່າຊັ້ນ. ໄປກັບຊື້ໃຫ້ອາຈານງາມໆເລີຍ. ໂອ້ຍ ທຸກຄົນເນາະ ມັນຄືເຮັດກັນຄັກແທ້ວ່າ ດອດຄອຍ. ໄມ້ທີສອງເຮົາພາດໄປເນາະ ໂອເຄ ໄມ້ນີ້ຜ່ານກ່ອນເດີທຸກຄົນເດີເນາະ ຜ່ານກ່ອນ ຜ່ານກ່ອນ. ບໍ່ໄດ້ຕິຈັ່ງຊີ້ນີ້ ກຳໄລຊິຫາຍເດ້. ໂອ້ ວ່າວິນງາມໆລະທຸກຄົນເນາະ. ຖ້າເຈີຊົງກຣາຟມັນເປັນແບບນີ້ເດີທຸກຄົນເດີເນາະ ບໍ່ແນະນຳໃຫ້ທຸກຄົນເທຣດເນາະ ໃຫ້ເບິ່ງກ່ອນກໍໄດ້ເນາະ. ມັນສະວິງແຮງເນາະ 1 ວິ 2 ວິ ມັນກະມີການປ່ຽນແປງ. ບິດຄອຍກໍໜ້າຈະບໍ່ສະວິງປານໃດ. ໂອເຄ ເວັນນີ້ເທຣດກຣາຟຂອງບິດຄອຍທຸກຄົນເນາະ ກະບໍ່ສະວິງເນາະ ກະກຳໄລງາມໆເລີຍ ກຳໄລງາມໆສຳລັບບິດຄອຍເນາະ. ແຕ່ວ່າດອດຄອຍນີ້ບໍ່ໄດ້ເນາະ ດອດຄອຍບໍ່ໄດ້. ທຸກຄົນເນາະ ປ່ຽນກຣາຟເດີ ມາເທຣດກຣາຟຂອງ BTC ເດີ ບິດຄອຍເດີ. ມັກບິດຄອຍເນາະ ລາຄາມັນລົງກໍບໍ່ສົນເນາະ. ມາ ອໍເດີນີ້ທຸກຄົນຂາຍເດີ BTC ຂາຍເດີ BTC ຈັດຂາຍລົງມາ ອໍເດີນີ້. ມາເບິ່ງນຳກັນ. ໂອເຄ ທຸກຄົນເນາະ ອໍເດີນີ້ນີ້ ຖືວ່າຕີລັງກາວິນເລີຍເນາະ ຕັ້ງແຕ່ 20 ວິເລີຍ ຈັ່ງໃດກໍວິນ ອໍເດີນີ້. ຄັນວ່າບໍ່ວິນນີ້ ເຮົາປິດມີດຕິ້ງເນາະ. ໂອ້ຍ ຢ່າເຮັດຄືດອດຄອຍເດ້ເນາະ. ມາ ວິນງາມໆແຫຼະ ອໍເດີນີ້ເນາະ ໝັ້ນໃຈໄດ້ເລີຍ ວິນງາມໆ ວິນງາມໆ. ເຮີ້ຍ ຢ່າ ຈານ ປິດມີດຕິ້ງ ປິດມີດຕິ້ງ. ໂອ້ ມັນບໍ່ໃຊ່ລະຕິທຸກຄົນເນາະ 1 ວິສຸດທ້າຍຂຶ້ນໄປຂຽວ ອໍເດີນີ້. ໂອ້ ມັນຊິຊ່ຳໃດວະ ມາທຸກຄົນເນາະ ມັນຊິຊ່ຳໃດວະ. ເຫັນບໍ່ ກຳໄລ 16 ຫຼຽນເນາະ ພາດໄປສາມໄມ້. ມາ ຮອບນີ້ກໍເຮົາຈະໄປຕາມແຜນເນາະ ຖ້າພາດຕາມແຜນເຮົາກໍຄືພັກ. ໂອ້ ມາເຮັດກັນຄັກແທ້ວະ ຕຶກຊ່ວງນີ້ບໍ່ໄດ້ທຸກຄົນເນາະ ຊ່ວງນີ້ບໍ່ໄດ້. ຖ້າພາດນີ້ກໍຄືພັກເດີທຸກຄົນເດີເນາະ ບໍ່ຈຳເປັນຕ້ອງຝືນເທຣດເນາະ. ໂອ້ ໄມ້ໃດທີ່ກາລັນຕີວ່າວິນງາມໆນີ້ ລຽບຮ້ອຍເລີຍ. ມາ ໄມ້ນີ້ຕ້ອງໄປຢູ່ທີ່ 160 ຫຼຽນເນາະ 160 ຫຼຽນ ເພາະວ່າເຮົາໄປ 80 ແລ້ວເດ້ເນາະ. ໄປ 20 ບໍ່ວິນ ໄປ 40 ບໍ່ວິນ ໄປ 80 ບໍ່ວິນ. ມາ ໄມ້ນີ້ 160 ຫຼຽນເດີທຸກຄົນເດີ ເພາະບໍ່ໄດ້ໄປໄມ້ໃຫຍ່ໄມ້ດຽວເນາະ. ຖ້າເຈີກາແບບນີ້ເນາະ ກໍບໍ່ໄຫວທຸກຄົນເນາະ. ເຮົາກໍວິເຄາະສຸດຄວາມສາມາດເນາະ ຖ້າເຈີກາແບບນີ້ກໍຍອມໃຫ້ມັນເນາະ. ມາ ອໍເດີນີ້ເຮົາມາເບິ່ງທີ່ແທ່ງທຽນແດງຕົວນີ້ເດີ. ຖ້າສົມມຸດວ່າມັນເປັນແທ່ງທຽນແດງເນາະ ຂ້ອຍຈະຕາມຊື້ເລີຍ. ໂອເຄ ຕາມຊື້ເລີຍ. ມາ ປະສົບການ 50 ປີ ອໍເດີນີ້ຈັດໄປ. ສວນເດີຈານ. ແນະນຳເນາະ ແນະນຳໃຫ້ສວນເລີຍເນາະ. ຖ້າວ່າມັນເຮັດໃສ່ຂ້ອຍແບບນີ້ນີ້ເນາະ ບໍ່ໄດ້ເນາະ. ມາ ອໍເດີນີ້ ເອົາເບິ່ງນຳກັນວ່າມັນຊິຂຶ້ນໄດ້ບໍ່ເນາະ. ເພາະວ່າທີ່ຜ່ານມາເຫັນບໍ່ເນາະ ມັນແດງມາພັກໂຕສອງເນາະ ມັນຈະຂຶ້ນຂຽວໂຕນີ້. ເຫັນບໍ່ ຂຽວມາເນາະ ລົງມາພັກໂຕແດງ ຂຶ້ນຂຽວ. ຈັ່ງໃດກະຂຽວ ອໍເດີນີ້ ສາມ ເອີຍ ສອງ ໜຶ່ງ. ໂອ້ໂຫ ດັອກເຕີ ປາໂທ້ ໂທ້ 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 ໃຈຫາຍໃຈຄວ່ຳເບີດ. ໂອ້ໂຫ ເກືອບ ເກືອບໄປທຸກຄົນເນາະ ເຫັນບໍ່? ປາໂທ້ ໂທ້ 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 ເກືອບແລ້ວ. ອາຈານກາລັນຕີບອກເດ້. ກາລັນຕີໄດ້ເລີຍເນາະ. ມາ ອໍເດີນີ້ໄປອີກ ຕາມຊື້. ເອົ້າ ບິດຄອຍຄືເກົ່າທຸກຄົນເນາະ ເຫັນບໍ່? ເສັ້ນອິນດິເຄເຕີເນາະ ສີສົ້ມເນາະ ມັນເລີ່ມຕັດເສັ້ນສີຟ້າຂຶ້ນໄປແລ້ວ ເປັນຈຸດທີ່ເຮົາຈະຕາມຊື້ເລີຍເນາະ. ມັນຈະກັບໂຕເປັນເທຣນຂາຂຶ້ນລະ. ມາ ຕາມຊື້ເລີຍບາດນີ້ເນາະ. ຈັ່ງໃດກໍເປັນຂາຂຶ້ນ ກັບມາເດີນເງິນ 20 ຫຼຽນຄືເກົ່າ. ໂອ້ ກຳໄລເຮົາກໍຍັງບໍ່ທັນໄດ້ຕາມເປົ້າເທື່ອ. ໂອ້ ມາ ມາລຸ້ນໄປນຳກັນ. ອ້າວ ຂຶ້ນໄປຕິ ຄັນເກັ່ງນະ. ໂອ້ ມັນ ໂອ້ ນິ່ງກິບເລີຍບາດນີ້ທຸກຄົນເນາະ ນິ່ງກິບເລີຍ. ໂອເຄ ສະແດງວ່າຍັງບໍ່ຂຶ້ນທຸກຄົນເນາະ ຍັງບໍ່ຂຶ້ນເທື່ອເນາະ ຍັງກັບໂຕເປັນຂາລົງລົງມາອີກຢູ່. ໄມ້ນີ້ແຫຼະ ໂອເຄ ອາຈານ ມັນຕ້ອງຂຶ້ນໄມ້ນີ້ແຫຼະ ໄມ້ນີ້ລະ ເຂົ້າຕາມແຜນ ເຂົ້າຕາມສູດເຮົາເລີຍບາດນີ້ເນາະ ສາມແທ່ງທຽນແດງ. ໂອ້ ລົງມາແດງຍາວຈັ່ງຊີ້ ຄັກສຸດ. ມາ ອໍເດີນີ້ຕາມຊື້ເລີຍ ໝັ້ນໃຈ ໃສ່ເລີຍ ອໍເດີນີ້ ສາມແທ່ງທຽນພັກໂຕ. ມາ ຈັ່ງໃດກໍຕ້ອງພັກໂຕກຽມ ໂອເຄ ຕາມໄດ້ສ່ວນໄດ້ເນາະ. ມາ ວິນແນ່ນອນກໍມາເນາະ. ອີ ມັນລົງມາຫຍອກຊື່ໆ ດຽວມັນກໍຂຶ້ນໄປ. ຖ້າເບິ່ງ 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 ມັນຊິຂຶ້ນປີໜ້າບໍ່? MACD ມັນຕັດກັນແນ່. ໂອ້ ມັນບໍ່ຂຶ້ນມື້ນີ້ ມັນຊິຂຶ້ນປີໜ້າບໍ່ມື້ນີ້? ອີ ມື້ນີ້ແຫຼະ ຖ້າເບິ່ງ ເຫັນບໍ່? ເຫັນບໍ່? ລຽບຮ້ອຍ ລຽບຮ້ອຍ. ອ້າວ ມັນຄ່າອີ່ຫຍັງວະ? ໂອ້ ເຫັນບໍ່ທຸກຄົນເນາະ ເຫັນບໍ່ ເຫັນບໍ່? ເວລາເບິດແລ້ວມັນຈັ່ງຂຶ້ນນະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ປົກກະຕິມັນຕ້ອງຂຶ້ນແຫຼະເນາະ ຂຶ້ນຕອນທ້າຍແລ້ວເມື່ອກີ້ນີ້ເນາະ. ໂອ້ ແທ່ງນີ້ມັນບໍ່ປົກກະຕິເລີຍເດີທຸກຄົນເດີ ບໍ່ປົກກະຕິ. ໂອ້ຍ ເສຍດາຍ ເຫັນບໍ່ເນາະ ປົກກະຕິມັນຕ້ອງຈວດຂຶ້ນໄປແລ້ວ ມັນຈະຂຶ້ນໄປຂຽວແລ້ວເນາະ. ເອົາ ອໍເດີນີ້ຜ່ານກ່ອນເດີທຸກຄົນເດີ ຜ່ານກ່ອນເດີ. ດຽວເຮົາ ເບິ່ງອີກໜຶ່ງມັນຄືບໍ່ຂຶ້ນຫວາ? ແມ່ນໆໆ ໜ້ອຍດຽວເນາະ. ເຮົາຕ້ອງເບິ່ງແນວໂນ້ມໃໝ່ເນາະ ເພາະວ່າເຫັນວ່າເສັ້ນໂຕນີ້ມັນຕັດຂຶ້ນເນາະ ແຕ່ວ່າແທ່ງທຽນແດງເນາະ ແທ່ງຂາຍລົງມາຍາວ ຈົນເສັ້ນມັນກັບລົງມາຄືເກົ່າເນາະ ເສັ້ນມັນກັບລົງມາ. ໂອ້ ບໍ່ຄິດວ່າກາບ 6 ໂມງແລງມັນຈະເປັນຈັ່ງຊີ້ເນາະ. ສ່ວນຫຼາຍຂ້ອຍບໍ່ໄດ້ຄ່ອຍເປີດມີຕິງເທຣດໂມງນີ້ເດີທຸກຄົນເດີເນາະ ອັນຕະລາຍເວີຍ ກາບໂມງນີ້ນີ້ອັນຕະລາຍເວີຍ. ສ່ວນຫຼາຍແມ່ນມັກຮອບເດິກດີກວ່າເນາະ ຮອບເດິກດີກວ່າ. ມາ ບິດຄອຍຄືເກົ່ານີ້ແຫຼະ ລອງຍ້າຍມາສຸຍເລີຍຈ້ະ. ຍ້າຍກາບຢ່າງດຽວເນາະ ຍ້າຍກາບຢ່າງດຽວ. ສຸຍເລີຍ. ໂອ້ ກາບສຸຍກໍໂອເຄຢູ່ເນາະ ເທຣດມື້ກ່ອນນັ້ນກໍວິນເທົ່າໃດ ເຈັດໄມ້ຕິດຢູ່ ກາບສຸຍນີ້ຕິບໍ? ມາເບິ່ງກຳໄລ ສຸຍເລີຍ ຈານ ລອງເລີຍ ລອງໝານສຸຍເລີຍ. ອອກຈັກໄມ້ລະອາຈານ? ໂອ້ໂຫ ຖ້າບໍ່ອອກຈັກໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພຸ້ນນະ. ໂອ້ ອອກເຈັດໄມ້ ວິນແຕ່ສອງໄມ້ເນາະ. ຮອບນີ້ນີ້ອັນຕະລາຍເນາະ ໂຄດດຸເດືອດເລີຍ. ໜຶ່ງວິສຸດທ້າຍ ລອງໝານສຸຍເລີຍ. ມາ ກາບສຸຍເນາະ. ໂອເຄ ທຸກຄົນເນາະ ປ່ຽນກາບມາເປັນກາບສຸຍເດີເນາະ. ມາ ເປັນອໍເດີຄູນເງິນ ອໍເດີຄູນເງິນໄມ້ທີສາມເນາະ. ອາໄສໃນການຄູນເງິນຢ່າງດຽວເນາະ. ໂອເຄ ມາ ອໍເດີຕໍ່ໄປຈະເຂົ້າອໍເດີເດີ. ອໍເດີນີ້ເຮົາສັງເກດເບິ່ງກ່ອນເນາະ ເພາະວ່າເຮົາປ່ຽນກາບມາເນາະ ປ່ຽນມາເປັນກາບສຸຍເນາະ. ນ້ອງຊື້ຂຶ້ນເດີ ອໍເດີນີ້ ເຫັນຕາມຖານນ້ອຍໆ. ໂອເຄ ເອົາ ສັງເກດເບິ່ງແນວໂນ້ມດີໆກ່ອນເນາະ ເພາະວ່າຊ່ວງນີ້ກໍອັນຕະລາຍເນາະ ອັນຕະລາຍ ຍັງເປັນແນວໂນ້ມຂາລົງລົງມາແຮງເນາະ ຈົນເທລົງມາຄ່ອນຂ້າງທີ່ຈະຫຼາຍ. ມັນຊິຂຶ້ນຈະບໍ່ນີ້ ຕາມຖານນະ? ເອົາ ຕ້ອງເສຍ ຕ້ອງຂຶ້ນໃຫ້ໄດ້ ຂຶ້ນໄດ້ລະ ຕາມຊື້ກໍຕ້ອງຂຶ້ນໄດ້ລະ. ນີ້ ວິນງາມໆ ວິນງາມໆ ຢາ 1 ວິ. ໂອເຄ ເອົາ ມາ ສະແດງວ່າກາບເປັນໄຊເວລັກສະນະແບບນີ້ນີ້ ມາ ດຽວຈະລອງຕາມເນັດວອລຸ່ມລອງເບິ່ງເນາະ. ເອົາ ເບິ່ງເອົາເປັນກໍລະນີສຶກສາເດີທຸກຄົນເດີເນາະ ເພາະວ່າຊ່ວງນີ້ໂຄດອັນຕະລາຍເລີຍ. ໂອເຄ ມາ ເຮົາມາເບິ່ງແທ່ງທຽນຕົວນີ້. ໂອ້ ໂອເຄທຸກຄົນເນາະ ຂາຍເດີ ອໍເດີນີ້ຂາຍເດີ ຂາຍ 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 ຂາຍ. ຖ້າມັນຂຶ້ນມາສອງຂຽວສູງຈັ່ງຊີ້ນີ້ ຂາຍເນາະ ເຫັນບໍ່ ເນັດວອລຸ່ມກໍຫັກລົງມາແລ້ວ ມັນຕ້ອງສະຫຼັບລົງມາໄດ້. ຕາມເລີຍ ຕາມເລີຍ ງາມໆເນາະ. ອໍເດີນີ້ກາລັນຕີບໍ່? ກາລັນຕີໃຫ້ຈ້າ ກາລັນຕີເລີຍເນາະ ຈັ່ງໃດກໍວິນ ກາລັນຕີ 99 ເປີເຊັນ. ເອີຍ 99 ເປີເຊັນວ່າ ອີກ 1 ເປີເຊັນນີ້ປະໃຫ້ມັນເນາະ. ໂອເຄ ມາ ອໍເດີນີ້ບໍ່ວິນນີ້ ເຮົາປິດມີຕິງໜີເລີຍ ບໍ່ເທຣດແລ້ວ ງອນແລ້ວເນາະ. ໂອເຄ ວິນງາມໆລູກ ສາມ ສອງ ໜຶ່ງ ໂອ້ຍ ກະຈັ່ງຊີ້ລະບໍ່ເນາະ ບໍ່ຄືດອດຄອຍມື້ກີ້ນີ້ເລີຍເນາະ. ເຮັດກັນຄັກໂພດດອດຄອຍນີ້ເນາະ ຫາຍແວັບ ຫາຍແວັບ ສາມໄມ້ຕິດເລີຍ. ໂອ້ ຍອມ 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 ຍັງຍາວ ສາມໄມ້ຕິດເມື່ອກີ້. ມາ ໄປກັນຕໍ່ ໄປກັນຕໍ່ ຍັງເຫຼືອອີກສາມຫຼຽນຈະໄດ້ກຳໄລ 10% ເນາະ. ໂອເຄ ອໍເດີນີ້ຊື້ບາດໜຶ່ງເດີທຸກຄົນເດີ ຊື້ກ່ອນບາດໜຶ່ງ. ທີ່ຈິງກະຍັງສ່ຽງຢູ່ເນາະ ມັນມາຍັງບໍ່ຈຳ ແຕ່ວ່າມັນລົງມາລັກສະນະແບບນີ້ ໂອ້ ລົງມາຕໍ່ອີ່ຫຼີເນາະ. ມັນຂຶ້ນໄດ້ນະອາຈານ ຊ່ວງທ້າຍນະ ຕ່ຳໄປດຽວນີ້ ມີໂອກາດ ມີໂອກາດ ມີໂອກາດເນາະ ເພາະວ່າລົງມາຮອດໄສ້ທຽນຕົວເກົ່າເນາະ ໄສ້ທຽນຕົວເກົ່າ. ແຮ່ງຊື້ ແຮ່ງຊື້ລູກພໍ່ ລົງມາຈຳແລ້ວ ຕ້ອງຂຶ້ນແລ້ວລະ. ໂອ້ ປຶບຂຶ້ນ ປຶບຂຶ້ນ ປຶບ 1 ວິ 1 ວິມີຄຳຕອບ 1 ວິມີຄຳຕອບ. ໂອ້ຍ ໂອ້ ກາຟຊຸຍນີ້ມັນນິ່ງຄັກເນາະ. ມາ ແບບນີ້ແຫຼະຂ້ອຍມັກ ມາ ນິ່ງແບບນີ້ລະ ນິ່ງແບບນີ້ລະເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າວ່າມັນບໍ່ມີການປ່ຽນແປງຊ່ວງທ້າຍ ເຮົາຍັງມີໂອກາດ. ໄປອາຈານ ມັນບໍ່ຂຶ້ນປີນີ້ ມັນຂຶ້ນປີໜ້າ. ມາເບິ່ງນຳກັນເນາະ ມາເບິ່ງນຳກັນວ່າມັນຈະນິ່ງບໍ່. ເອົາ ອໍເດີນີ້ຂາຍເດີ ຖ້າມັນຂຶ້ນຂຽວນີ້ຈະຂາຍເລີຍ ຂາຍ ອໍເດີນີ້ ຂາຍເລີຍເນາະ ຂາຍເລີຍ. ເພາະວ່າເບິ່ງຕາມເນັດວອລຸ່ມເດີ ຊັດເຈນເນາະ ສີຂຶ້ນເນາະ ແລ້ວກະມັນລົງມາສາມແດງ ແລ້ວກະຂຶ້ນມາຂຽວຈັ່ງຊີ້ ມີໂອກາດກັບລົງມາອີກແທ່ງໜຶ່ງເນາະ ເປັນແທ່ງທຽນສະຫຼັບ ໄດ້ ສວນໜ້ອຍໜຶ່ງໄດ້ຈາກ ສວນໜ້ອຍໜຶ່ງ. ໂອເຄ ມາ ດຽວເຮົາມາເບິ່ງນຳກັນບາດນີ້ ຕາມຈ້ະ. ໂອເຄນະ ມາລຸ້ນໄປນຳກັນວ່າມັນຈະໄປໃນທິດທາງໃດເນາະ ໃນການວິເຄາະຂອງແຕ່ລະຄົນ. ຈັ່ງໃດລູກພໍ່ 1 ວິສຸດທ້າຍ ປາບ ສະເໝີ ຈັ່ງຊີ້ແຫຼະເນາະ ເຮົາວິເຄາະບໍ່ກົງກັນເດ້ ບາງຄົນກະຊື້ ບາງຄົນກະຂາຍ ມັນກະເລີຍໃຫ້ສະເໝີຊະເນາະ. ໂອເຄ ມາ ດີລະຈ້າ. ໂອເຄ ດີລະ ດີລະ ມາ ມາເບິ່ງແທ່ງນີ້ເດີ ຖ້າແທ່ງນີ້ເປັນຂຽວນີ້ ເຮົາຈະຂາຍອີກບາດໜຶ່ງເນາະ ຖ້າແທ່ງນີ້ເປັນຂຽວ ເຮົາຈະຂາຍອີກບາດໜຶ່ງ. ໂອເຄ ຂາຍ ເອົາ ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ ສວນອີກໄມ້ໜຶ່ງ. ໂອເຄ ມາ ດຽວມາເບິ່ງນຳກັນ. ກົດຜິດ ກົດຊື້ສອງເທື່ອໄປ 30. ໂອ້ ເອົາດີໆເດ້ເນາະ ປັບເງິນດີໆເດ້ເນາະ ກົດໃສ່ອໍອິນນີ້ ໂອ້ ບໍ່ໄດ້ເດ້ເນາະ. ມາ ອໍເດີນີ້ມາເບິ່ງນຳກັນ. ຕິດຕາມອັນດີເລີຍ ໂອ້ ຈະຊື້ຂຶ້ນໄມ້ໜຶ່ງສວນ. ແມ່ນຫວາ? ໂອ້ ແມ່ນ ປ້າ ມັນຄືຂຶ້ນແຮງແທ້ຫວາ? ໂອ້ ຂ້ອຍເບິ່ງຕາມເນັດວອລຸ່ມເນາະ ກໍເລີຍຈະສວນຂຶ້ນ. ໂອເຄ ແນວລະ ໂອເຄ ປ້າ ຂຶ້ນສູງອີ່ຫຼີເນາະ ຂຶ້ນສູງອີ່ຫຼີ ຂຶ້ນສູງອີ່ຫຼີ. ໂອ້ ຄິດວ່າມັນຊິໄຊເວເປັນສະຫຼັບ ແຕ່ມັນອອກຕາມສີ ນ້ອຍໆໄດ້ຈ້ະ ໃຈສັ່ນເລີຍ. ສຸດຍອດ ສຸດຍອດ. ເອົາ ເອົາເງິນໄປຕໍ່ ມາ ຂ້ອຍນີ້ຕ້ອງຄູນເງິນອີກລະເນາະ ຄູນເງິນໄມ້ທີສາມລະ. ວ້າ ໄມ້ນີ້ມັນຄືຂຶ້ນສູງແທ້. ສຸດຍອດແທ້. ອໍເດີນີ້ຂາຍງາມໆ ຂາຍ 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 ສວນເລີຍເຮົາ ສວນເລີຍ ສວນເລີຍ. ຂຶ້ນມາຄ່ອນຂ້າງສູງຈັ່ງຊີ້ ຈັ່ງໃດກໍຕ້ອງຖືກແຮງຂາຍ ຕົບລົງມາ ເຍີ້ຍ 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 ເຍີ້ຍ. ມັນຕ້ອງລົງນະ ຈາກໝັ້ນໃຈ ໃຈ 90% ນະ ຈາກ ຈັ່ງໃດກໍລົງໄດ້ ຈັ່ງໃດກໍລົງໄດ້ ມາ ຈັ່ງໃດກໍລົງໄດ້ ໄມ້ນີ້ຂຶ້ນໄປຂຽວສູງຂະໜາດເນາະ. ປະມານ 5 ວິມີຄຳຕອບ ຈາກ 5 ວິ 5 ວິຫວາ? ໂອເຄ ແມ່ນ 5 ວິມີຄຳຕອບ. ໂອ້ໂຫ ເອົ້າ ຈັ່ງໃດບາດນີ້ ລົງມາຕິລູກ. ສາມ ສອງ ໜຶ່ງ ລົງ. ໂອ້ຍ ບໍ່ລົງ. ໂອ້ ຂ້ອຍວ່າບໍ່ມີຄຳຕອບລະຕິ. ໂອ້ ມັນບໍ່ລົງຫວາ? ປ້າໂຕເນາະ ເນາະ ມັນລົງແທ່ງນີ້. ໂອເຄເນາະ ໂອ້ ພາດໄປສາມໄມ້ເດີທຸກຄົນເດີເນາະ. ໂອ້ ພາດໄປສາມໄມ້ເລີຍບາດນີ້. ພາດບິນ ພາດບິນ. ໄມ້ນີ້ເປັນໄມ້ທີສີ່ ຄູນເງິນອີກລະເນາະ ຊິໄດ້ກຳໄລຕາມເປົ້າແລ້ວກໍຍັງບໍ່ໄດ້. ອໍເດີນີ້ຊື້ ເອົາ ແທ່ງທຽນພັກໂຕ ໝັ້ນໃຈ ເອົາ ຊື້ ງັບເລີຍ ອໍເດີນີ້. ຖ້າມັນເປັນຂາຂຶ້ນແທ້ເດີທຸກຄົນເດີເນາະ ຂຽວມາຫຼາຍໆໄມ້ ມັນລົງມາພັກໂຕແດງຈັ່ງຊີ້ ມັນຕ້ອງຂຶ້ນຂຽວອີກເນາະ. ຖ້າມັນເປັນຂາຂຶ້ນແທ້ ແທ່ງທຽນພັກໂຕເນາະ ເຂົາເອີ້ນວ່າແທ່ງທຽນພັກໂຕ. ຄັນມັນແມ່ນປອມເດີຈານ. ມາ ໄມ້ນີ້ນີ້ຖືວ່າ ປອມເດີຈານ. ໝັ້ນໃຈສຸດລະ ອໍເດີທຳມາຫາກິນ. ນິ່ງໄວ້ເດ້ລູກ ນິ່ງໄວ້ເດ້. ໂອເຄ ວ້າ ວິນງາມໆ ອໍເດີນີ້ ເຫັນບໍ່? ເອີຍ ມັນຕ້ອງໄດ້ລໍຈັງຫວະໜ້ອຍໜຶ່ງເນາະ ຖ້າລໍຖ້າອໍເດີທີ່ຄັນວ່າໝັ້ນໃຈແດ່ເນາະ. ໂອ້ ກຳໄລ 68 ເນາະທຸກຄົນເນາະ. ເທຣດໄປເທຣດມາກຳໄລໜ້ອຍດຽວ ໂອ້ ແຕ່ ຕ່ກະຍັງດີ ມີກຳໄລ 10 ປາຍເປີເຊັນແລ້ວເດ້ເນາະ 10 ປາຍເປີເຊັນແລ້ວ. ໂອ້ ຮອດ 200 ລະ ສະແດງວ່າຮອບນີ້ພັກກ່ອນ ອໍເດີນີ້ຂາຍ ອໍເດີນີ້ຂາຍ. ໂອເຄ ໃຜທີ່ຍັງບໍ່ຕາມເປົ້າ ໄປຕໍ່ທຸກຄົນເນາະ ແຕ່ວ່າຮອບນີ້ນີ້ ທຸກຄົນເບິ່ງສະເຕັບການຄູນເງິນຂອງຂ້ອຍເນາະ ໂອ້ໂຫ ຕ້ອງຄູນເງິນຮອດໄມ້ທີສີ່ເນາະ ເຫັນບໍ່? 20 ບໍ່ວິນເນາະ 40 ບໍ່ວິນ 80 ເນາະ 160 ຈັ່ງຊິວິນເນາະ ໂອ້ ອັດຕາການຊະນະໜ້ອຍເນາະ ເຫັນບໍ່? ເພາະວ່າກາບດອດຄອຍກະເຮັດເຮົາແຮງໂພດເນາະ ຊ່ວງແລກໆນີ້ ບໍ່ໄຫວທັງມວນເນາະ ດອດຄອຍນີ້ເນາະ ດີດປຶບປັບປຶບປັບ ແຕ່ວ່າກາບຊຸຍນີ້ຄັກເນາະ ກາບຊຸຍບໍ່ສະວິງເນາະ ກາບຊຸຍເນາະ ບິດຄອຍກະຢາກນິ່ງເກີນໄປ ບັດຂຶ້ນພັດຂຶ້ນແຮງ ບັດລົງພັດລົງແຮງ ບັດນັ້ນພັດນິ່ງເນາະ ເຫັນບໍ່? ເຮົາເບິ່ງຈາກໄສ້ທຽນກະຮູ້ເນາະ ວ່າກາບໂຕໃດໂອເຄ ແຕ່ວ່າຮອບນີ້ນີ້ ກາບຊຸຍເນາະ ກາບຊຸຍຄືຄຳຕອບເນາະ ແຕ່ວ່າອາໄສໃນການຄູນເງິນເນາະ ການບໍລິຫານທຶນຂອງເຮົານີ້ແຫຼະທຸກຄົນເນາະ ເປັນສິ່ງສຳຄັນເນາະ. ເປັນຈັ່ງໃດທຸກຄົນ ມີກຳໄລຢູ່ບໍ່? ຂ້ອຍເອງກະມີກຳໄລຢູ່ເນາະ. ອາຈານ ມື້ໜ້າແຊບົດຮຽນພື້ນຖານແດ່ອາຈານ. ໂອເຄ ໄດ້ ໄດ້ເນາະ ຫຼືວ່າເບິ່ງຄລິບ ແຊບົດຮຽນແບບກ່ຽວກັບແທ່ງທຽນ ກໍໄດ້ ໂອເຄ ໄດ້ ໄດ້ ໄດ້. ສຳລັບແທ່ງທຽນເນາະ ເລື່ອງອົງປະກອບອີ່ຫຍັງ ມັນກະເບິ່ງຄັກໆ ມັນກະບໍ່ໄດ້ມີຫຍັງຫຼາຍເນາະ ມີເນື້ອທຽນເນາະ ມີໄສ້ທຽນ ມີລາຄາເປີດ ລາຄາປິດເນາະ. ມາແຊແດ່ ມາແຊແດ່ອາຈານ. ອົງປະກອບມັນບໍ່ມີຫຼາຍ ບໍ່ມີຫຍັງຫຼາຍດອກເນາະ ຄືການເຄື່ອນທີ່ຂອງແທ່ງທຽນເນາະ ແທ່ງທຽນຂຽວມັນຈະເຄື່ອນທີ່ຈາກລຸ່ມຂຶ້ນເທິງເນາະ. ດຽວມື້ໜ້າແຊແດ່ອາຈານ. ໄດ້ ໄດ້ ໄດ້. ໂອເຄ ເອົາ ລໍຖ້າຕິດຕາມເນາະ ດຽວຈະເອົາຄລິບເຜີຍແຜ່ລົງໄປໃຫ້ເບິ່ງເນາະ ຂໍມາກະຈັດໄປເນາະ. ໂອເຄ ເອົາ ສຳລັບຮອບນີ້ນີ້ ເວລາກະຍັງເຫຼືອອີກໜ້ອຍດຽວເນາະ ແຕ່ວ່າເຮົາກະຕາມເປົ້າລະ ບໍ່ເອົາຫຼາຍເນາະ ທີ່ຈິງແລ້ວກະເກືອບແລ້ວເນາະ ເກືອບຂາດທຶນລະ ຕ້ອງອາໄສໃນການຄູນເງິນເອົາ. ໂອເຄ ກາບກະເລີ່ມງາມຢູ່ເນາະ ສຳລັບກາບຊຸຍກະໂອເຄຢູ່ເນາະ ກາບໂຕໃດບໍ່ງາມເຮົາກະປ່ຽນເນາະທຸກຄົນເນາະ ບໍ່ຈຳເປັນຕ້ອງຝືນເທຣດເນາະ. ໂອເຄ ເອົາ ເຈີກັນໃໝ່ມື້ໜ້າທຸກຄົນເນາະ ສຳລັບມື້ນີ້ຂອບໃຈທຸກຄົນທີ່ເຂົ້າຮ່ວມເດີ ໃຜທີ່ຍັງບໍ່ຕາມເປົ້າກະເກັບກຳໄລໄປຕໍ່ທຸກຄົນເນາະ. ໂອເຄ ເອົາ ບາຍບາຍ.